ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ຂໍຄວາມສະຫງົບຮົ່ມເຢັນຈົ່ງມີແດ່ສາທຸຊົນທຸກທ່ານ. ມື້ນີ້ອາຈານຂໍຖືໂອກາດນຳເອົາຫຼັກທຳຄຳສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ມາເຜີຍແຜ່ແບ່ງປັນແກ່ພວກເຮົາທັງຫຼາຍໄດ້ຮັບຟັງ. ຫົວຂໍ້ທຳມື້ນີ້ທີ່ໄດ້ນຳມາສະເໜີ ຄືກ່ຽວກັບເລື່ອງຂອງຫຼັກການຕັດສິນພະທຳມະວິໄນ. ໃນຍຸກປັດຈຸບັນ ພວກເຮົາທັງຫຼາຍສ່ວນໃຫຍ່ກໍຫັນມາສົນໃຈໃນຫຼັກທຳຄຳສອນໃນທາງພະພຸດທະສາສະໜາ. ມີຫຼາຍຄົນໄດ້ຮຽນຮູ້ຜ່ານສື່ສັງຄົມອອນລາຍ, ໄດ້ຮຽນຮູ້ຈາກອິນເຕີເນັດ, ຈາກຢູທູບ, ຈາກຕິກຕັອກ, ຈາກເຟສບຸກຕ່າງໆ ຫຼືແມ່ນແຕ່ເວັບໄຊ. ສະຫຼຸບແລ້ວຄື ທຳທັງຫຼາຍຂອງພຸດທະອົງ ເຮົາສາມາດເຂົ້າເຖິງໄດ້ ຖ້າຫາກວ່າເຮົາສົນໃຈໃຝ່ໃນການຮຽນຮູ້. ບາງທີກໍເຫັນຊາວພຸດປະຕິບັດແປກໆ, ມີການກາບໄຫວ້ສິ່ງທີ່ແປກໆ, ມີການນັບຖືສິ່ງທີ່ແປກໆໄປ, ມີການວິງວອນຂໍພອນໂຊກລາບອີ່ຫຍັງຕ່າງໆ. ແຕ່ເຮົາຈະຮູ້ໄດ້ແນວໃດວ່າສິ່ງທີ່ເຂົາເຈົ້າກຳລັງປະພຶດປະຕິບັດຕາມຢູ່ນັ້ນ ຖືກຕ້ອງຕາມຫຼັກທຳຄຳສອນຂອງພະພຸດທະອົງ? ກໍຖືວ່າເປັນເລື່ອງຍາກສຳລັບຄົນທີ່ບໍ່ໄດ້ເຄີຍສຶກສາຮ່ຳຮຽນ, ກໍຍາກທີ່ຈະເຂົ້າໃຈ, ຍາກທີ່ຈະຈຳແນກໄດ້. ແຕ່ວ່າກໍບໍ່ ຫຼືວ່າກໍແຮງ ໃນທາງພຸດທະສາສະໜາກໍມີວິທີການທີ່ຈະພິສູດ, ທີ່ຈະສັງເກດເບິ່ງ. ເພິ່ນວ່າມັນກໍມີຫຼັກການຂອງມັນ, ມີຫຼັກວິຊາການ ຄືຫຼັກຕັດສິນວ່າອັນໃດແມ່ນທຳ, ອັນໃດແມ່ນວິໄນຂອງອົງສົມເດັດພະສຳມາສຳພຸດທະເຈົ້າ. ມີຫຍັງແດ່? ຄູບາຈັນທະວົງ ມີຫຍັງແດ່ ທີ່ກຳລັງເຂົ້າມາເບິ່ງນີ້? ມີແປດຂໍ້. ຫຼັກຕັດສິນພະທຳມະວິໄນມີແປດຂໍ້. ຂໍ້ທີໜຶ່ງ ເພິ່ນວ່າ ວິລາຄະ. ວິລາຄະແປວ່າຄວາມສິ້ນກຳໜັດ. ຄວາມໝາຍຄື ທຳໃດກໍຕາມ ທີ່ເມື່ອເຮົາສຶກສາ ແລະ ປະຕິບັດແລ້ວ ເປັນສິ່ງທີ່ນຳເຮົາໄປສູ່ຫົນທາງແຫ່ງຄວາມບໍ່ກຳໜັດ, ຄວາມບໍ່ໝົກໝຸ່ນ, ບໍ່ຕິດພັນໃນສິ່ງທີ່ເປັນເລື່ອງກຳໜັດຍ້ອມໃຈ. ກຳໜັດເປັນພາສາທາງທຳ, ພາສາທາງໂລກກໍຄືມັກ, ຕິດຂ້ອງຢູ່ໃນສິ່ງນັ້ນ, ມັກແບບໂລກໆ, ຫຼົງໄຫຼແບບໂລກໆ. ເຊັ່ນວ່າຫຼົງໄຫຼໃນເລື່ອງຂອງກາມະຄຸນຫ້າ, ຮູບ, ສຽງ, ກິ່ນ, ລົດ, ໂຜດຖັບພະ, ທຳມາລົມ, ສິ່ງທັງຫຼາຍເຫຼົ່ານີ້ ເອີ້ນວ່າກຳໜັດຍ້ອມໃຈ. ສິ່ງທີ່ເປັນຄວາມກຳໜັດຍ້ອມໃຈ, ພາສາບາລີເພິ່ນເອີ້ນວ່າລາຄະ, ພາສາອັງກິດວ່າ passion. Passion ໃຊ້ໃນຫຼັກທຳແປວ່າລາຄະ, ໃຊ້ໃນວິທີຂອງໂລກໝາຍເຖິງຄວາມກະຕືລືລົ້ນ, ຄວາມຢາກ, ຄວາມໃຝ່ຝັນທີ່ຈະມຸ່ງໝັ້ນທີ່ຈະເຮັດເພື່ອອະນາຄົດອັນສົດໃສ. ແຕ່ໃນທາງທຳ ລາຄະໝາຍເຖິງຄວາມຫຼົງໄຫຼໃນຮູບ, ສຽງ, ກິ່ນ, ລົດ, ໂຜດຖັບພະ, ທຳມາລົມຕ່າງໆ, ເຫັນຄວາມງາມບໍ່ໄດ້. ຖ້າຜູ້ຊາຍກໍເຫັນຜູ້ຍິງງາມບໍ່ໄດ້, ຖ້າຜູ້ຍິງກໍເຫັນຜູ້ຊາຍງາມ, ຜູ້ຊາຍຫຼໍ່ບໍ່ໄດ້. ເຫັນໃນສິ່ງທີ່ກໍ່ກວນໃຫ້ເກີດຄວາມຫຼົງໄຫຼ. ມີລົດງາມໆ, ມີເຮືອນງາມໆ, ມີຮູບງາມໆ, ມີສຽງມ່ວນໆ ເຫຼົ່ານີ້ເປັນຕົ້ນ. ສິ່ງໃດທີ່ເຮົາພອກພູນຂຶ້ນມາໃນສິ່ງທີ່ງົດງາມ, ແຍງແລ້ວກໍ່ໃຫ້ເກີດກິເລດ, ເຮັດໃຫ້ເກີດຄວາມງອກເງີຍທາງກິເລດ, ໂລບ ໂກດ ຫຼົງ. ສິ່ງນັ້ນເອີ້ນວ່າລາຄະ. ແຕ່ຖ້າສິ່ງໃດທີ່ເຮົາປະພຶດປະຕິບັດແລ້ວ ເປັນສິ່ງທີ່ຫຼໍ່ຫຼອມຈິດໃຈຂອງເຮົາໃຫ້ອອກຈາກທຸກ, ໃຫ້ອອກຈາກຄວາມມັກ, ໃຫ້ອອກຈາກຄວາມກຳໜັດ, ສິ່ງນັ້ນເພິ່ນເອີ້ນວ່າວິລາຄະ. ເຊັ່ນ ຫຼັກທຳທີ່ເປັນໄປໃນເລື່ອງຂອງຄວາມເບື່ອໜ່າຍ, ມີການພິຈາລະນາອະສຸພະກຳມະຖານເປັນຕົ້ນ, ມີການພິຈາລະນາອາການ 32 ເປັນຕົ້ນ, ມີການຢູ່ຢ່າງປາສະຈາກສິ່ງທີ່ຜູກມັດຈິດໃຈໃຫ້ຫຼົງໄຫຼໃນຮູບ ສຽງ ກິ່ນ ລົດ. ການປະຕິບັດລັກສະນະແບບນີ້ ເອີ້ນວ່າເປັນແນວທາງທີ່ເປັນໄປເພື່ອຄວາມບໍ່ຕິດຂ້ອງພົວພັນ, ບໍ່ມີລາຄະ ເຮັດໃຫ້ຈິດໃຈຊຸ່ມຊື່ນໄປດ້ວຍກິເລດ. ສິ່ງນັ້ນເອີ້ນວ່າວິລາຄະ. ຝຶກໄປປະຕິບັດໄປ ເຮັດໃຫ້ຄວາມຢາກໃນທາງໂລກໆເຫືອດແຫ້ງຫ່າງຫາຍໄປ. ອັນນີ້ເອີ້ນວ່າວິລາຄະ. ຖ້າເຮົາເຫັນບຸກຄົນໃດປະພຶດປະຕິບັດຕາມເສັ້ນທາງແຫ່ງການຝຶກຕົນເພື່ອໃຫ້ເກີດຄວາມຈາງຄາຍຂອງກິເລດຕັນຫາ, ສະແດງວ່າການປະຕິບັດນັ້ນເປັນການປະຕິບັດທີ່ຖືກຕ້ອງ. ແລະ ການປະຕິບັດໃດເປັນໄປເພື່ອວິສັງໂຍກ. ນີ້ຄືຂໍ້ທີສອງ, ຫຼັກການຕັດສິນຂໍ້ທີສອງ ຄືບໍ່ໃຫ້ຜູກພັນ ຮ້ອຍຮັດພັນທະນາການຢູ່ໃນສັງໂຍດ. ສັງໂຍດນັ້ນຄືສິ່ງໃດ? ເຊັ່ນ ສັງໂຍດ 10 ເອົາສັງໂຍດມາປະກອບ. ພາສາອັງກິດເຂົາເອີ້ນວ່າ fetters, fetters ສິ່ງທີ່ຜູກມັດຈິດໃຈໃຫ້ຫຼົງໄຫຼຢູ່. ມາຫາຕົນ ນະມັດສະການອາຈານ ພໍ້ກັນອີກແລ້ວ. ມື້ນີ້ບໍ່ໄດ້ຖ່າຍທອດຜ່ານ StreamYard ຖ່າຍທອດຜ່ານ Facebook ໂດຍຕົງ, ກໍເລີຍບໍ່ສາມາດທີ່ຈະເອົາຄອມເມັນຂຶ້ນມາແປະ. ຖ້າເຮົາຝຶກແລ້ວ ເຮົາປະຕິບັດແລ້ວ ເຮັດໃຫ້ຄວາມເບື່ອໜ່າຍ, ບໍ່ຜູກມັດ, ບໍ່ຕິດຂ້ອງກັບໃຜ, ບໍ່ມີພັນທະນາການຫ່ວງໃຍກັບໃຜ, ຄືເດີນຕາມເສັ້ນທາງຂອງພະອະລິຍະເຈົ້າ, ເປັນຜູ້ທີ່ບໍ່ຕິດຂ້ອງຢູ່ໃນຍາດ, ໃນໝູ່ຄະນະ, ໃນເພື່ອນຝູງ. ເຖິງແມ່ນວ່າເຮົາຈະມີເພື່ອນມິດສະຫາຍ ຕັ້ງແຕ່ຄາວເຮົາເປັນນັກສຶກສາ, ເປັນໄວຮຽນ, ໄວລຸ້ນ ທີ່ມີຄົນງາມໆມາເປັນເພື່ອນຂອງເຮົາ, ແຕ່ວ່າເມື່ອເຮົາບວດແລ້ວ ເຮົາກໍຕ້ອງຫ່າງຫາຍຈາກເຂົາ. ເມື່ອເຮົາປະຕິບັດເພື່ອຫົນທາງຫຼຸດພົ້ນ, ເຮົາກໍຫ່າງຫາຍຈາກເຂົາ. ບໍ່ໄປຜູກມັດພັນທະນາການ, ບໍ່ຕ້ອງຂໍ LINE, ບໍ່ຕ້ອງຂໍ Facebook, ບໍ່ຕ້ອງຂໍເບີ WhatsApp. ມີວຽກຈັ່ງບອກຂ່າວ, ບໍ່ມີກໍບໍ່ລົມ, ເຫຼົ່ານີ້ເປັນຕົ້ນ. ເຮັດໃຫ້ຖອນອອກຈາກຄວາມບໍ່ຕິດຂ້ອງພົວພັນ. ນີ້ເຂົາເອີ້ນວ່າເປັນຫົນທາງທີ່ຈະນຳໄປສູ່ການບໍ່ຜູກຮັດພັນທະນາການ, ເພິ່ນເອີ້ນວ່າວິສັງໂຍຄະ, ວິສັງໂຍກ. ທີ່ຈິງແລ້ວ ໂຍຄະ ຖ້າແປຕາມໂຕ ໝາຍເຖິງແອກ, ແອກທີ່ເຂົາໃສ່ຄວາຍນະ, ເວລາເຮົາໄຖນາ ມັນຈະເອົາອັນນີ້ມາພາດໃສ່ຄໍນີ້. ບຸກຄົນໃດທີ່ຕິດຢູ່ໃນແອກນີ້, ບຸກຄົນນັ້ນກໍຖືວ່າຕິດຂ້ອງຢູ່ໃນສິ່ງຜູກພັນ. ສະນັ້ນ ວິສັງໂຍກກໍຄືການອອກຈາກແອກທີ່ມັນເຮັດໃຫ້ເຮົາຜູກພັນທະນາການ, ຕົກເປັນທາດຂອງຄວາມຮັກຄວາມຊັງ, ຕົກເປັນທາດຂອງສິ່ງທີ່ມາຫຼອກຫຼໍ້ຈິດໃຈຂອງເຮົາໃຫ້ຫຼົງໃນຮູບ ສຽງ ກິ່ນ ລົດ ໂຜດຖັບພະ. ຖ້າການປະຕິບັດຂອງເຮົາເປັນໄປເພື່ອວິສັງໂຍກ, ການປະຕິບັດນັ້ນເປັນການປະຕິບັດທີ່ຖືກຕ້ອງ. ແຕ່ຖ້າປະຕິບັດໄປ ປະຕິບັດໄປ ມີຫຍັງງາມໆກໍຫາຂົນມາໄວ້, ມີຫຍັງດີໆກໍຫາຂົນມາໄວ້. ກຸຕິບໍ່ງາມກໍເຮັດໃຫ້ງາມ, ຫ້ອງບໍ່ງາມກໍເຮັດໃຫ້ງາມ, ຫ້ອງບໍ່ມີແອກໍເຮັດໃຫ້ມີແອ, ຫ້ອງບໍ່ມີຕູ້ເຢັນກໍເຮັດໃຫ້ມີຕູ້ເຢັນ, ຫ້ອງບໍ່ມີຮູບດາລາກໍເອົາຮູບດາລາມາຕິດ ຈັ່ງຊີ້. ດາລາກໍມີແຕ່ຮູບງາມໆ, ປະຕິທິນກໍຊອກຕັ້ງແຕ່ຮູບງາມໆມາຈັ່ງຊີ້. ໄປເບິ່ງເຫັນແນວນັ້ນ ໃຫ້ຮູ້ໄວ້ວ່າເປັນການປະຕິບັດທີ່ ບໍ່ເປັນໄປຕາມຫຼັກພະທຳມະວິໄນ. ຄູບາອາຈານອົງໃດກຳລັງເຮັດຢູ່ ໃຫ້ຖອຍ. ຍາດໂຍມທ່ານໃດທີ່ກຳລັງເຮັດຢູ່ ໃຫ້ຖອຍ. ບາງທີຍາດໂຍມແຕ່ງຊຸດຂາວຄືຄວນ ທຳທ່າໄຫວ້ພະ ພາວະນາ ໄປປະຕິບັດທຳ ແຕ່ວ່າຖືເຄື່ອງສຳອາງບັກຫຼາຍໆ ບໍ່ພໍດິບພໍດີ. ຊື້ຕັ້ງແຕ່ກະເປົາແບຣນເນມ ຫາກິນແຕ່ຂອງຫຼູໆ ຈັ່ງຊີ້ ສະແຫວງຫາຕັ້ງແຕ່ຄົນຫຼໍ່ໆ ຈັ່ງຊີ້ ຄັນແມ່ນຜູ້ຍິງກໍດີ ຄັນຜູ້ຊາຍກໍສະແຫວງຫາແຕ່ຄົນງາມໆ ສະແດງວ່າບໍ່ເປັນໄປເພື່ອຄວາມວິສັງໂຍກ ບໍ່ເປັນໄປເພື່ອຄວາມໄຖ່ຖອນແຫ່ງຄວາມຍຶດໝັ້ນຖືໝັ້ນ. ເຮົາພະຍາຍາມຫາສິ່ງທີ່ຜູກມັດເຮົາ ບໍ່ແມ່ນເຮົາພະຍາຍາມຖອນໂຕອອກຈາກສິ່ງທີ່ຜູກມັດ. ສະແດງວ່າບໍ່ແມ່ນຫຼັກທຳມະວິໄນ ເປັນສິ່ງກົງກັນຂ້າມກັບສິ່ງທີ່ຕັດສິນພະທຳມະວິໄນ. ຂໍ້ທີສາມ ເພິ່ນວ່າ ອະປັດຈະຍະ ຄືຄວາມບໍ່ພອກພູນກິເລດ. ປັດຈະຍະຄືສິ່ງທີ່ສະແຫວງ ປັດຈະຍະນີ້ແປວ່າປັດໄຈ. ເຮົາອາໄສສິ່ງທີ່ເປັນປັດໄຈ ສິ່ງທີ່ເປັນການຫຼໍ່ລ້ຽງກິເລດ ພອກພູນກິເລດຂອງເຮົາ. ແຕ່ຄັນເຮົາເອົາຄຳວ່າອະປັດຈະຍະເຂົ້າໄປ ກໍຄືບໍ່ສະແຫວງຫາສິ່ງທີ່ພອກພູນກິເລດຂອງເຮົາ ກໍຄືບໍ່ຕ້ອງສະແຫວງຫາສິ່ງອຳນວຍຄວາມສະດວກເກີນໄປ. ໝາຍຄວາມວ່າຢູ່ແບບພໍດີ ພໍດີແບບພະ ກຳມະຖານແບບພະປ່າ ກຸຕິກໍພໍດີຢູ່ ບໍ່ສະແຫວງຫາສິ່ງອຳນວຍຄວາມສະດວກເກີນໄປ. ໃນວັດບາງວັດ ເພິ່ນບໍ່ມີໄຟຟ້າ ຢ່າກ່າວໄປເລີຍເຖິງສັນຍານອິນເຕີເນັດ ແມ້ແຕ່ໄຟຟ້າເພິ່ນກໍບໍ່ໃຫ້ໃຊ້ ໂທລະສັບເພິ່ນກໍບໍ່ໃຫ້ໃຊ້. ນີ້ຄືເອີ້ນວ່າປະຕິບັດເພື່ອຖອນຕົນອອກຈາກສິ່ງທີ່ອີງອາໄສ ສິ່ງທີ່ເກື້ອກູນກໍ່ໃຫ້ເກີດກິເລດ. ບໍ່ສະແຫວງຫາສິ່ງທີ່ເປັນປັດໄຈທີ່ກໍ່ໃຫ້ເກີດກິເລດ ທີ່ເປັນໄປໃນທາງແບບໂລກໆ ເອີ້ນວ່າອະປັດຈະຍະ. ຄວາມໝາຍເລິກກໍຄືບໍ່ພອກພູນກິເລດ. ສິ່ງໃດທີ່ເຮົາປະຕິບັດໄປ ເຮົາເຮັດໄປ ແລະ ມັນເຮັດໃຫ້ກິເລດງອກເງີຍເກີດຂຶ້ນ, ສິ່ງນັ້ນບໍ່ແມ່ນຫົນທາງ, ສິ່ງນັ້ນບໍ່ແມ່ນຫຼັກພະທຳມະວິໄນ. ແຕ່ຖ້າຝຶກຕົນໄປ ເພື່ອຖອຍຫ່າງອອກຈາກສິ່ງທີ່ຫຼອກຫຼໍ່ຈິດໃຈໃຫ້ເກີດກິເລດ, ສິ່ງນັ້ນເອີ້ນວ່າເປັນຫົນທາງທີ່ຖືກຕ້ອງ, ເພາະວ່າເຮົາຖອຍອອກຈາກສິ່ງທີ່ພອກພູນກິເລດ. ຂໍ້ທີສີ່ ເພິ່ນເອີ້ນວ່າ ອະພິດຊາ ອະພິດຊະຕາ ອະພິດຊະຕາ ຄວາມຢາກອັນໜ້ອຍ ມັກໜ້ອຍ ບໍ່ເປັນໄປເພື່ອຄວາມມັກຫຼາຍ. ອະພິດຊະຕາກໍຄື ເປັນຜູ້ທີ່ບໍ່ມີກິເລດຫຼາຍ, ເປັນຜູ້ທີ່ບໍ່ມີຄວາມຢາກຫຼາຍ. ຖ້າເປັນພະສົງ ກໍເປັນຜູ້ທີ່ພະຍາຍາມປີກໂຕອອກຈາກຄວາມໂລບຫຼາຍໆ. ຕົວຢ່າງເຊັ່ນ ສົມມຸດວ່າໃນວັດແຫ່ງໜຶ່ງ ມັນມີພະຢູ່ 10 ອົງ ແລະ ມີກິດນິມົນຢູ່ເລື້ອຍໆ ເຂົາຈະປ່ຽນເວນໄປ. ຕົວຢ່າງຊຸດນີ້ມີກິດນິມົນສາມອົງ ກໍເລືອກເອົາຕັ້ງແຕ່ສາມອົງນີ້ໄປ ແລ້ວກໍປ່ຽນຜູ້ໃໝ່ໄປເລື້ອຍ. ແຕ່ສົມມຸດວ່າບາງອົງຫັ້ນນະ ມີກິດນິມົນຍາມໃດກໍຢາກໄປນຳໝູ່ຕະຫຼອດ. ອັນນັ້ນເຂົາເອີ້ນວ່າເປັນຜູ້ທີ່ມັກມາກນະ ບໍ່ມັກໜ້ອຍ. ແມ້ຕັ້ງແຕ່ບ່ອນນອນ ຖ້າຄົນທີ່ມັກໜ້ອຍສັນໂດດ ບ່ອນນອນຂອງພະກຳມະຖານ ມີໝອນນ້ອຍໆໜ່ວຍໜຶ່ງ ມີຜ້າຫົ່ມຜືນໜຶ່ງ ມີສາດຜືນໜຶ່ງ ສາດເປັນສາດນຸ່ມໆໜ້ອຍໜຶ່ງເນາະ ບໍ່ນອນເສື່ອ ບໍ່ນອນຕຽງສູງໆ ບໍ່ມີຕູ້ເຢັນໃນຫ້ອງ ບໍ່ມີເຄື່ອງໂຊຟາທັງຫຼາຍ. ກຸຕິນີ້ໂລ່ງ ພະຍາຍາມຝຶກເພື່ອຂົນອອກ ບໍ່ແມ່ນຝຶກເພື່ອຂົນເຂົ້າ. ແຕ່ໃນຍຸກປັດຈຸບັນນີ້ ກຸຕິພະເຮົາເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ມີເຄື່ອງກອງບຸນ ມີຄຸສັງຄະທານ ມີຫຍັງຕ່າງໆ ແມ້ແຕ່ກະຕຸກນ້ຳກໍຍັງເກັບມາໄວ້ບາງອົງ ເຄື່ອງສັງຄະທານກໍຄູນກັນໄວ້ ບໍ່ແຈກໃຫ້ອອກຕົນຍາດໂຍມຄົນທຸກຄົນຍາກ. ຖ້າເຫັນແນວນີ້ເອີ້ນວ່າເປັນຜູ້ທີ່ປະຕິບັດກົງກັນຂ້າມກັບພະທຳມະວິໄນຂອງພະບໍລົມສາສະດາສຳມາສຳພຸດທະເຈົ້າ ເປັນຜູ້ທີ່ບໍ່ອະພິດຊະຕາ ຄື ຄືກົງກັນຂ້າມແນ່ນອນ ຖ້າມີຄວາມມັກມາກ. ແຕ່ຖ້າມີຄວາມມັກໜ້ອຍ ເອົາແຕ່ພໍດີ ສັນອາຫານກໍສັນແຕ່ພໍດີ ບໍ່ລະໂມບໂລບມາກນະ. ຈີວອນກໍມີແຕ່ພໍດີ ອາຫານກໍມີແຕ່ພໍດີ ກຸຕິວິຫານກໍພໍດີຢູ່ ບໍ່ມັກໂລບ. ສະຫຼຸບ ຖ້າເຫັນບຸກຄົນແບບນີ້ປະພຶດປະຕິບັດ ຖືວ່າບຸກຄົນນັ້ນກຳລັງຝຶກຕົນບົນເສັ້ນທາງແຫ່ງທຳ ເປັນໄປຕາມຫຼັກພະທຳມະວິໄນ. ບາດນີ້ຂໍ້ທີ 5 ເພິ່ນວ່າສັນຕຸດຖີ. ສັນຕຸດຖີ ຮູ້ຈັກສັນໂດດ ຢູ່ແບບສັນໂດດລຽບງ່າຍນະ ບໍ່ພອກພູນກິເລດນະ ເປັນໄປເພື່ອຄວາມສັນໂດດ ສັນໂຕສະ ກໍຄື contentment ພາສາອັງກິດວ່າ contentment ພໍໃຈໃນສິ່ງທີ່ເປັນຢູ່. ຄວາມເປັນພະເຮົານີ້ຢູ່ໄດ້ຍ້ອນອາຫານຂອງຍາດໂຍມ ຢູ່ໄດ້ຍ້ອນອາຫານບິນທະບາດ. ເຮົາກໍພໍໃຈໃນອາຫານບິນທະບາດ ພໍໃຈໃນເສນາສະນະທີ່ຍາດໂຍມສ້າງຖວາຍ ພໍໃຈໃນຈີວອນທີ່ເຂົາສ້າງຖວາຍ. ກຸຕິບໍ່ໃຫຍ່ກໍບໍ່ເປັນຫຍັງ ຂໍພຽງແຕ່ວ່າກັ້ງບັງຝົນໄດ້ ບໍ່ຫຼູຫຼາ ຂໍພຽງແຕ່ໄດ້ອາໄສຢູ່ເພື່ອຈະເລີນພະກຳມະຖານ ເພື່ອຝຶກຕົນ ເອີ້ນວ່າສັນຕຸດຖີ ເປັນຜູ້ທີ່ຢູ່ໃນຄວາມສັນໂດດລຽບງ່າຍ ສັນອາຫານແຕ່ພໍດີ ຢູ່ແຕ່ພໍດີ ນອນແຕ່ພໍດີ ໃຊ້ສອຍເສນາສະນະແຕ່ພໍດີ. ແຕ່ວ່າຖ້າບຸກຄົນໃດ ສະມະນະທ່ານໃດ ນັກປະພຶດປະຕິບັດທ່ານໃດ ໂຊຟາກໍໃຫຍ່ໆງາມໆ ເຫຼື້ອມອາລ່າມ ເຫຼືອງອາລ່າມ ງົດງາມຍິ່ງໃຫຍ່ ຫ້ອງກໍໃຫຍ່ໆ ຕູ້ເຢັນກໍໃຫຍ່ໆ ເປີດເຂົ້າໄປມີຕັ້ງແຕ່ອາຫານການກິນບັກຫຼາຍໆ ລົດກໍງາມໆໃຫຍ່ໆ ຫ້ອງກໍໃຫຍ່ໆ ອີ່ສັງກໍທຸກຢ່າງມີແຕ່ເລີດເລີ ສົມບູນບໍລິບູນໄປດ້ວຍສິ່ງທີ່ເປັນຮູບ ສຽງ ກິ່ນ ລົດ ໂຜດຖຳພະ ສະແດງວ່າເປັນໄປເພື່ອການສະໜອງຄວາມໂລບຂອງຕົວເອງ ເປັນໄປເພື່ອການສະໜອງກິເລດ ບໍ່ເປັນໄປຕາມຫຼັກພະທຳມະວິໄນ ເພາະວ່າບໍ່ຕັ້ງຢູ່ໃນສັນຕຸດຖີທຳ ກໍຄືບໍ່ຕັ້ງຢູ່ໃນຄວາມສັນໂດດນະ. ມີຄູບາອາຈານກ່າວໄວ້ ພະດີ ນັກປະຕິບັດດີໆ ຕ້ອງຢູ່ໃນຄວາມສັນໂດດ. ຖ້າບໍ່ດັ່ງນັ້ນແລ້ວກໍເປັນໄປແບບວິຖີຂອງໂລກ ເຫີນຫ່າງຈາກຄວາມຫຼຸດພົ້ນ ເຫີນຫ່າງຈາກການຮູ້ແຈ້ງເຫັນຈິງໃນທຳຂອງພະບໍລົມສາສະດາ. ຊາວໂລກມີສິ່ງໃດ ເຮົາກໍຢາກມີສິ່ງນັ້ນ. ຊາວໂລກມີເຮືອນງາມໆ ເຮົາກໍຢາກມີກຸຕິງາມໆ. ຊາວໂລກມີລົດງາມໆ ເຮົາກໍຢາກມີລົດງາມໆແບບຊາວໂລກ. ຕໍ່ໆໄປກໍຄິດໄປອີກ ຊາວໂລກມີຜົວມີເມຍ ເຮົາກໍຢາກມີເມຍຄືເຂົາແບບງາມໆ. ອັນນີ້ຄືເປັນຜູ້ທີ່ບໍ່ຮູ້ຈັກສັງວອນລະວັງຕົນເອງ ເປັນຜູ້ທີ່ບໍ່ສັນໂດດໃນທຳຂອງພະບໍລົມສາສະດາສຳມາສຳພຸດທະເຈົ້າ. ຈະເລີນພອນແມ່ອອກ ແມ່ອອກເກສອນບໍ? ອອກເກສອນ. ສະນັ້ນ ເຮົາຕ້ອງຕັ້ງຢູ່ໃນຫຼັກສັນຕຸດຖີ ສັນຕຸດຖີປະລະມັງທະນັງ ຄວາມສັນໂດດເປັນຊັບອັນປະເສີດ. ບຸກຄົນໃດທີ່ຕັ້ງຢູ່ໃນຄວາມພໍດີ ຄວາມສັນໂດດ ບຸກຄົນນັ້ນເປັນຜູ້ທີ່ຮັ່ງມີໃນໃຈ. ເຖິງແມ່ນວ່າເຮືອນຫຼັງນ້ອຍໆ ກຸຕິຫຼັງນ້ອຍໆ ເສນາສະນະກໍບໍ່ຫຼາຍ ແຕ່ວ່າເປັນຜູ້ທີ່ຈະເລີນຢ່າງຍິ່ງໃນຈິດ ຝຶກຕົນຝຶກຈິດໃຫ້ເຂັ້ມແຂງ ພະຍາຍາມຝຶກຕົນໃຫ້ຫ່າງອອກຈາກກິເລດ. ບຸກຄົນນັ້ນ ສະມະນະຊີພາມທ່ານນັ້ນ ໂຍຄີບຸກຄົນຜູ້ນັ້ນ ຜູ້ທີ່ກຳລັງຝຶກຕົນແບບນັ້ນ ຖືວ່າເປັນຜູ້ທີ່ເດີນຕາມເສັ້ນທາງພະອະລິຍະເຈົ້າ ເດີນຕາມເສັ້ນທາງແຫ່ງອົງສົມເດັດພະສຳມາສຳພຸດທະເຈົ້າ. ແມ່ນແຕ່ພະບໍລົມສາສະດາສຳມາສຳພຸດທະເຈົ້າຂອງພວກເຮົາ ເພິ່ນຍັງສະຫຼະຄວາມຫຼູຫຼາ ຄວາມມັ່ງຄັ່ງສົມບູນ ທີ່ເຕັມໄປດ້ວຍໂພຄະຊັບສົມບັດມາກມາຍ ເປັນສົມບັດຂອງພະລາຊາ ຍັງອອກບວດປີກວິເວກ ອາໄສຢູ່ໃນປ່າຝຶກຕົນ. ນັ້ນຄືເສັ້ນທາງແຫ່ງຂອງພະບໍລົມສາສະດາສຳມາສຳພຸດທະເຈົ້າ ຜູ້ທີ່ ເຂົ້າເຖິງຝັ່ງແຫ່ງພະນິບພານ, ຂົນສັດຂ້າມອອກຈາກວັດຕະສົງສານແລ້ວ. ພວກເຮົາທີ່ປາດຖະໜາຈະເດີນຕາມເສັ້ນທາງຂອງພະບໍລົມສາສະດາ, ເຮົາຕ້ອງພິຈາລະນາໃນເລື່ອງຂອງຫຼັກທຳທີ່ເປັນຫຼັກຕັດສິນພະທຳມະວິໄນ, ໜຶ່ງໃນນັ້ນກໍຄືສັນຕຸດຖີໃຫ້ໄດ້. ຖ້າບໍ່ດັ່ງນັ້ນ, ເຮົາກໍຕິດຂ້ອງຢູ່ໃນຄວາມສະບາຍ. ເມື່ອເຮົາຕິດຂ້ອງຢູ່ໃນຄວາມສະບາຍ, ເຮົາກໍບໍ່ເຫັນທຸກ. ເມື່ອເຮົາບໍ່ເຫັນທຸກ, ກໍຍາກທີ່ຈະເຫັນທຳ. ຂ້ານ້ອຍຂໍຖາມແດ່, ພະສົງດັດແຂ້ວຜິດວິໄນບໍ່? ໂອ້ຍ ຕັ້ງຄຳຖາມຕັ້ງແຕ່ແນວຍາກໆ. ມັນກໍນອນຢູ່ໃນເລື່ອງຂອງອັນນັ້ນ ການປະດັບຕົກແຕ່ງ ການປະດັບຕົກແຕ່ງ. ແຕ່ຖາມວ່າຜິດແຮງບໍ່? ກໍບໍ່ຜິດ. ເພິ່ນຢ້ານເພິ່ນແຂ້ວຫຼໍ່ນະ ເພິ່ນກໍໄປດັດ ຢ້ານບໍ່ງາມ. ພະບາງອົງເປັນພະນັກເທດຈັ່ງຊີ້ ແຂ້ວວອກໆ ແຂ້ວບໍ່ງາມ ເວລາໄປເທດ ບາງເທື່ອແມ່ອອກນັ່ງຢູ່ທາງໜ້າແລ້ວເວົ້ານຳ ນ້ຳລາຍຟົ້ງໃສ່ເຂົາ ຈະເປັນຈັ່ງໃດ? ມັນອັນນີ້ກໍຕ້ອງ ເພິ່ນກໍຕ້ອງໄປຮັກສາ. ແຕ່ຄັນໄປແຕ່ງດັງບໍ່ ໄປສັນຍະກຳບໍ່ນະ ອັນນັ້ນຜິດເນາະ ຜິດຫຼາຍ. ແຕ່ຊິຜິດສ່ຳໃດກໍບໍ່ຮູ້ ຜິດສ່ຳໃດກໍບໍ່ຮູ້ ແຕ່ມັນບໍ່ຖືກຕ້ອງຕາມສະມະນະຊີພາມ ຍັງມັກສວຍມັກງາມຢູ່. ແຕ່ຫາກເຫັນຫຼາຍໆອົງເພິ່ນກໍດັດ ເພິ່ນດັດ. ຖາມວ່າມັນຜິດບໍ່? ກໍໃນວິໄນຂອງພະພຸດທະເຈົ້ານະ ກໍມີທຳມະບາງຂໍ້ ມີວິໄນບາງຂໍ້ທີ່ເພິ່ນຫ້າມ. ຕົວຢ່າງເຊັ່ນ ໜຶ່ງ ບໍ່ໃຫ້ແຖ ບໍ່ໃຫ້ແຖ ອັນນີ້ແຖຂົນນີ້ ແຖຂົນຢູ່ສ່ວນໃດສ່ວນໜຶ່ງນີ້ບໍ່ໃຫ້ແຖ ຕ້ອງອາບັດທຸລະໄຈນະ. ແຕ່ວ່າມາເສີມໃສ່ນີ້ ມັນກໍ ຖ້າມີເຈດຕະນາດີ ຄືເພື່ອຮັກສາແຂ້ວ ເປັນການຮັກສາ ບໍ່ເປັນໄປເພື່ອປະດັບຕົກແຕ່ງໃຫ້ງາມ ກໍຄົງຈະບໍ່ເປັນຫຍັງ. ແຕ່ຖ້າຮູ້ວ່າແຂ້ວຕົວເອງຊິບໍ່ໝັ້ນ ຊິບໍ່ຫຼອນ ໄປຮັກສາ ກໍເປັນໃນກໍລະນີຮັກສາ ກໍຄົງຈະບໍ່ເປັນຫຍັງຫຼາຍ. ແຕ່ວ່າຍາດໂຍມຈະເບິ່ງບໍ່ງາມ ເພາະວ່າເຫັນພະດັດແຂ້ວຈະບໍ່ງາມນະ. ຂໍຈະເລີນພອນ. ຕອບເປັນກາງໆເນາະ ບໍ່ຕອບແບບອັນຢືນຢັນໄປໂລດ ດຽວທົວມັນລົງ. ອາດຕະມາບໍ່ມັກທົວປານໃດ ອາດຕະມາບໍ່ມັກທົວປານໃດ ເອົາແບບຄວາມເປັນກາງ ເປັນກາງຊະ. ມື້ນີ້ເພິ່ນບອກວ່າ ປະວິເວກະ ປະວິເວກະ ຄືຄວາມສະຫງັດ. ພະສົງອົງໃດສະແຫວງຫາຄວາມສະຫງົບສະຫງັດ ມັກປີກວິເວກຢູ່ປ່າ ສະແຫວງຢູ່ໃນຖ້ຳພູຄູຫາ ເດີນຈົງກົມ ນັ່ງສະມາທິ ຈະເລີນພາວະນາຢູ່ເປັນປະຈຳ. ເຖິງແມ່ນວ່າຈະຢູ່ໃນວັດບ້ານກໍຕາມ ແຕ່ວ່າຈະເລີນສະມາທິ ເດີນຈົງກົມ ຈະເລີນພາວະນາ ບໍ່ຄຸກຄີກັບໝູ່ຄະນະ ບໍ່ນັ່ງໂສກັນ ບໍ່ນັ່ງດິ້ນທາມນຳກັນ ບໍ່ນັ່ງຊຸມແຊວກັນ ເອີ້ນວ່າເປັນຜູ້ທີ່ປະຕິບັດຕາມຫຼັກພະທຳມະວິໄນ. ແຕ່ຖ້າເມື່ອໃດເຫັນນັ່ງປິ່ນໜ້າເຂົ້າກັນ ນັ່ງດິ້ນທາມຢູ່ ໂສກັນເລື່ອງຂອງຊາວໂລກ ໂສກັນເລື່ອງນັ້ນ ໂສກັນເລື່ອງນີ້ ເອີ້ນວ່າເປັນຜູ້ທີ່ບໍ່ສະແຫວງຫາຄວາມສະຫງົບ ເປັນຜູ້ທີ່ໝົກໝຸ່ນຢູ່ໃນໝູ່ຄະນະ. ແຕ່ຖ້າເມື່ອໃດສະແຫວງຫາຄວາມສະຫງົບ ບໍ່ລົມກັນຫຼາຍ ລົມກັນຕັ້ງແຕ່ເລື່ອງທີ່ເປັນພະທຳມະວິໄນ ຖາມກັນເລື່ອງທີ່ມີຈຸດປະສົງຢາກຖາມ ຕົວຢ່າງເຊັ່ນ ມີອັນນ່າ ເຈ້ຍທິດຊູບໍ່ ມີຢາສີຟັນບໍ່ ມີຫຍັງບໍ່ ມື້ນີ້ຊິອັນນ່າ ໄປຂຶ້ນບ້ານຈັກໂມງ ໃຜນິມົນ ຈັ່ງຊີ້ ຖາມເລື່ອງແນວນີ້ໄດ້. ແຕ່ຄັນສົນທະນາກັນເປັນເລື່ອງໄຮ້ສາລະ ບໍ່ແມ່ນຕາມຫຼັກພະທຳມະວິໄນ ແລ້ວກະມັກຄຸກຄີຢູ່ໃນເລື່ອງຂອງການບັນເທີງຕ່າງໆ ມີຟັງເພງ ຟັງລຳ ຫຍັງຕ່າງໆ ຫຼິ້ນເກມຈັ່ງຊີ້ ເປັນຜູ້ປະຕິບັດບໍ່ເປັນໄປຕາມພະທຳມະວິໄນຂອງພະບໍລົມສາສະດາ ບໍ່ສະແຫວງຫາຄວາມວິເວກແຫ່ງໃຈ ເປັນການປະຕິບັດຜິດ. ເຮົາສາມາດຕັດສິນໄດ້ເລີຍວ່າ ພະສົງອົງຄະເຈົ້າ ຫຼືວ່າຍາດໂຍມຜູ້ນັ້ນ ເວລາເຂົ້າໄປໃນວັດປະຕິບັດທຳ ແທນທີ່ຈະເດີນຈົງກົມນັ່ງສະມາທິ ຄູບາອາຈານເທດ ຈັບໂທລະສັບມາເຄຍຫຼິ້ນຢູ່ ອັນນັ້ນກໍເອີ້ນວ່າບໍ່ສະແຫວງຫາຄວາມວິເວກ. ການສະແຫວງຫາຄວາມວິເວກນີ້ ວິເວກກໍມີສາມຢ່າງ ມີກາຍະວິເວກ ຈິດຕະວິເວກ ແລະ ອຸປະທິວິເວກ. ກາຍະວິເວກຄືຄວາມສະຫງົບທາງກາຍ. ເມື່ອເຮົາຢາກໃຫ້ກາຍຂອງເຮົາມີຄວາມສະຫງົບ ເຮົາກໍຕ້ອງໄປຈະເລີນສະມາທິ ພາວະນາ ປີກອອກຈາກໝູ່ຄະນະ ໄປສູ່ໂຄນຕົ້ນໄມ້ ໄປສູ່ເຮືອນວ່າງ ທີ່ພະພຸດທະອົງບອກວ່າ ອະລັນຍະຄະໂຕວາ ລຸກຂະມູລະກະໂຕວະ ພິກຂຸທັງຫຼາຍ ທ່ານຈົ່ງໄປສູ່ເຮືອນວ່າງ ໄປສູ່ໂຄນຕົ້ນໄມ້ ຕັ້ງກາຍໃຫ້ຕົງ ດຳລົງສະຕິໃຫ້ໝັ້ນ ໝັ່ນຈະເລີນພາວະນາ ກຳນົດຮູ້ລົມຫາຍໃຈເຂົ້າອອກ ມີສະຕິຢູ່ສະເພາະໜ້າ. ອັນນັ້ນພະພຸດທະອົງບອກຢ່າງຊັດເຈນວ່າໃຫ້ໄປສູ່ປ່າ ໄປສູ່ເຮືອນວ່າງ ໄປສູ່ໂຄນຕົ້ນໄມ້ ຈະເລີນພາວະນາ ເພິ່ນໃຫ້ຝຶກໃນເລື່ອງຂອງວິເວກ ເອີ້ນວ່າກາຍະວິເວກ ຈິດຕະວິເວກ. ເມື່ອກາຍວິເວກແລ້ວ ກາຍສະຫງົບແລ້ວ ຈິດກໍສະຫງົບ. ເມື່ອຈິດສະຫງົບແລ້ວ ຄວາມສະຫງົບແຫ່ງກິເລດທີ່ຈະມາເຂົ້າປຸ້ມລຸມຈິດໃຈຂອງເຮົານີ້ ກໍຈະຄ່ອຍໆຫາຍໄປ ເພາະວ່າເມື່ອກາຍສະຫງົບ ຈິດສະຫງົບ ກິເລດກໍຄ່ອຍເບົາບາງລົງ. ແຕ່ຖ້າເມື່ອໃດເຮົາມີຕັ້ງແຕ່ສຸມຫົວກັນ ນັ່ງໂສກັນ ຫຼິ້ນເກມສະໜຸກເຮຮາ ຟັງເພງຟັງລຳແບບຊາວບ້ານ ຖືວ່າເປັນຜູ້ທີ່ປະຕິບັດກົງກັນຂ້າມກັບພະທຳມະວິໄນຂອງພະບໍລົມສາສະດາ. ເມື່ອປະຕິບັດກົງກັນຂ້າມແລ້ວ ມັກຜົນນິບພານທີ່ເຮົາປາດຖະໜາມັນກໍຫ່າງອອກໄປ. ແຕ່ສ່ວນໃຫຍ່ຜູ້ທີ່ປາດຖະໜາມັກຜົນນິບພານກໍຄົງຈະບໍ່ເຮັດແນວນີ້. ສ່ວນໃຫຍ່ການບວດເຂົ້າມາບໍ່ຮູ້ຈັກເປົ້າໝາຍ ບໍ່ຮູ້ຈັກວ່າບວດເພື່ອຫຍັງ ກໍຈະເຮັດແບບຊາວໂລກໆ ຢູ່ໄປວັນໆ ແບບນັ້ນທຳມະດາ ກໍຈະເປັນຜູ້ທີ່ເຫີນຫ່າງຈາກຄວາມສະຫງົບສະຫງັດ. ກໍເປັນເລື່ອງທີ່ຕັດສິນໄດ້ວ່າ ບໍ່ເປັນໄປຕາມຫຼັກທຳຂອງພະບໍລົມສາສະດາ ບໍ່ເປັນໄປຕາມທຳມະວິໄນຂອງພະບໍລົມສາສະດາ. ຂໍ້ທີເຈັດ ເພິ່ນບອກວ່າ ວິລິຍາລັມພະ. ຄຳວ່າວິລິຍາລັມພະ ຄືການປະກອບຄວາມພຽນ. ຄຳວ່າການປະກອບຄວາມພຽນນີ້ ຄືພຽນຝຶກຕົນຢູ່ຕະຫຼອດເວລາ ພຽນທີ່ຈະເອົາຊະນະກິເລດ ໂລບ ໂກດ ຫຼົງ. ຕື່ນຂຶ້ນມາກໍກຳນົດຈິດໃຫ້ຢູ່ໃນສະມາທິໂລດ. ຕື່ນຍາມໃດກໍເບິ່ງລົມຫາຍໃຈເຂົ້າອອກ, ຍ່າງຢູ່ກໍມີສະຕິກຳນົດຮູ້, ນັ່ງຢູ່ມີສະຕິກຳນົດຮູ້. ແຕ່ລະວັນປ່ຽນກັນສະຫຼັບກັນເດີນຈົງກົມ ນັ່ງສະມາທິຢູ່ຕະຫຼອດມື້ ຫຼືຖ້າບໍ່ເດີນຈົງກົມໃນຮູບແບບ ເວລາຢືນຍ່າງນັ່ງນອນ ເຮັດວຽກປັດຕາດກວາດວັດ ແຕ່ກໍມີສະຕິກຳນົດຢູ່ ກຳນົດຮູ້ຢູ່ໃນການເຄື່ອນໄຫວຂອງກາຍ. ລັກສະນະແນວນີ້ເພິ່ນເອີ້ນວ່າເປັນຜູ້ທີ່ມີຄວາມພຽນປະກອບຢູ່ສະໝ່ຳສະເໝີ ຈຶ່ງເອີ້ນວ່າວິລິຍາລັມພະ ປະກອບຄວາມພຽນ ບໍ່ເປັນໄປເພື່ອຄວາມກຽດຄ້ານ. ຄຳວ່າບໍ່ເປັນໄປເພື່ອຄວາມກຽດຄ້ານ ຄືມີຄວາມພຽນຢູ່ຕະຫຼອດເວລາ, ໝັ່ນໄຫວ້ພະ ສູດມົນ ຈະເລີນພາວະນາ ຝຶກຈິດຂອງຕົນໃຫ້ກິເລດເບົາບາງລົງ. ນີ້ຄືການປະກອບຄວາມພຽນ. ຖ້າບຸກຄົນໃດ ພະສົງອົງໃດ ທີ່ກຳລັງເດີນຕາມເສັ້ນທາງຂອງພະອະລິຍະເຈົ້າ ຫາກໝັ່ນປະກອບຄວາມພຽນຂອງຕົນຢູ່ແບບນີ້ຢ່າງຕໍ່ເນື່ອງ, ບຸກຄົນນັ້ນເປັນຜູ້ປະຕິບັດຖືກຕ້ອງ. ຂໍ້ສຸດທ້າຍເພິ່ນວ່າ ສຸພະລະຕາ ຄືເປັນຜູ້ທີ່ຮູ້ຈັກຕົນເອງ ວ່າຕົນເອງເປັນພະສົງອົງຄະເຈົ້າແລ້ວ ຈະຕ້ອງເປັນຜູ້ທີ່ລ້ຽງງ່າຍ. ຄຳວ່າລ້ຽງງ່າຍນີ້ໝາຍຄວາມວ່າ ອາໄສຢູ່ໃນວັດດ້ວຍປັດໄຈສີ່ຂອງຍາດໂຍມ. ເຂົາຖວາຍຫຍັງກະສັນ. ບາງຄົນໂວຍວາຍ ເຂົາຖວາຍແນວບໍ່ດີກະເຕະພາເຂົ້າກະມີ. ຍາດໂຍມເຂົາຖວາຍແນວບໍ່ແຊບ ໃນບາງວັດ ເພິ່ນເປັນເຈົ້າອາວາດຜູ້ດຽວ ແບບວ່າໃຫ້ໂຍມເຂົາເງາະນະ ເຂົາຫາອາຫານມາບໍ່ດີປານໃດກໍຮ້າຍເຂົາ ດ່າເຂົາ ເປັນຜູ້ທີ່ລ້ຽງຍາກອັນນັ້ນ. ແຕ່ຖ້າເຂົາເອົາຫຍັງມາໃຫ້ສັນ ກະສັນໄດ້ສະບາຍ ບໍ່ຈົ່ມບໍ່ວ່າ ບໍ່ສັນສິ່ງຫຼູຫຼາ ຍາມໃດກໍຢາກໄດ້ຕັ້ງແຕ່ອາຫານດີໆ ດີໆ ສະແຫວງແຕ່ອາຫານດີໆ ອັນນັ້ນບໍ່ແມ່ນເປັນໄປເພື່ອຄວາມລ້ຽງງ່າຍ. ເຮົາຈະຕ້ອງເປັນຜູ້ລ້ຽງງ່າຍ. ຄຳວ່າລ້ຽງງ່າຍນີ້ໝາຍຄວາມວ່າ ມີຫຍັງສັນກະສັນ ຢູ່ຕາມພໍເໝາະພໍດີ. ບາງທີນີ້ອາຫານບໍ່ມີກໍອົດໄປມື້ໜຶ່ງສອງມື້ກໍຢູ່ໄດ້ ພະສົງ. ເຊັ່ນວ່າຜູ້ທີ່ບຳເພັນຕົນເອງຢູ່ໃນຖ້ຳພູຄູຫາ ບິນທະບາດໄດ້ອາຫານພຽງແຕ່ພໍສັນກໍຢູ່ໄດ້ ລ້ຽງງ່າຍ. ຍາດໂຍມນິມົນໄປກໍ ເຮືອນຄົນຍາກຈົນນິມົນໄປກໍໄປ, ເຮືອນຄົນລວຍນິມົນໄປກໍໄປ. ບາງຄົນນີ້ລ້ຽງຍາກ, ແມ່ອອກທຸກໆແດ່ໜ້ອຍໜຶ່ງ ເຂົານິມົນໄປບໍ່ໄປຈັ່ງຊີ້ນະ. ເຮືອນທຸກໆນິມົນໄປບໍ່ໄປ, ໄປຕັ້ງແຕ່ເຮືອນທີ່ເຂົາຮັ່ງມີ. ສະແດງວ່າເປັນຜູ້ລ້ຽງຍາກ, ມີຫຍັງກໍຈົ່ມວ່າໃຫ້ອອກຕົນຍາດໂຍມ, ທຳທ່າຄືກັນກັບຕົວເອງເປັນພະລາຊາ. ທີ່ຈິງຕົວເອງເປັນພິກສຸ ຜູ້ບວດໃນທຳມະວິໄນຂອງພະບໍລົມສາສະດາສຳມາສຳພຸດທະເຈົ້າ. ສິ່ງໃດທີ່ກົງກັນຂ້າມກັບທຳແປດຢ່າງນີ້ ຄືສິ່ງໃດທີ່ເປັນໄປເພື່ອຄວາມມີລາຄະ, ສິ່ງນັ້ນບໍ່ແມ່ນເປັນໄປເພື່ອພະທຳມະວິໄນ. ສິ່ງໃດເປັນໄປເພື່ອຄວາມ ຕິດຂ້ອງຜູກພັນ, ສິ່ງນັ້ນກໍບໍ່ແມ່ນຫຼັກພະທຳມະວິໄນ. ສິ່ງໃດທີ່ເປັນໄປເພື່ອການພອກພູນ ກໍ່ໃຫ້ເກີດກິເລດຫຼາຍ, ກົງກັນຂ້າມກັບອັບປະຈະຍະ, ສິ່ງນັ້ນກໍແມ່ນວ່າເປັນຫຼັກການປະຕິບັດທີ່ບໍ່ຖືກຕ້ອງ. ສິ່ງໃດທີ່ເປັນໄປເພື່ອຄວາມມັກມາກ, ຢາກໄດ້ຫຼາຍ, ໂລບ ໂມ ໂທສັນ, ຢາກໄດ້, ມີແຕ່ຢາກໄດ້, ມີຢາກໄດ້, ມີແຕ່ຂໍ ຂໍ ຂໍຍາດໂຍມຢູ່ຕະຫຼອດເວລາ. ມີແມ່ຍົກ ແລ້ວກໍແມ່ຍົກຫັ້ນນະ ຖວາຍຍາມໃດກໍຍັງບໍ່ພໍ, ຂໍ ຂໍຢູ່ຕະຫຼອດຈັ່ງຊີ້ ສະແດງວ່າເປັນໄປເພື່ອຄວາມມັກມາກ, ບໍ່ພໍດີພໍດີ. ຕ້ອງເປັນຜູ້ທີ່ຮູ້ຈັກລະອາຍ, ບໍ່ຂໍເຂົາຈົນເກີນໄປນະຮະ. ສັນຕຸດຖີ ຖ້າຫາກວ່າກົງກັນຂ້າມກັບຄວາມບໍ່ສັນໂດດ ກໍແປວ່າບໍ່ຖືກຕ້ອງ. ຕ້ອງດຳເນີນຊີວິດຢູ່ໃນຄວາມສັນໂດດພໍດີ. ຮູ້ຈັກປີກວິເວກ, ຖ້າບໍ່ຮູ້ຈັກປີກວິເວກ ສະແດງວ່າປະຕິບັດຍັງກົງກັນຂ້າມໃນຫຼັກຂອງພະອະລິຍະເຈົ້າ. ເປັນຜູ້ທີ່ມີຄວາມພຽນ, ແຕ່ຖ້າຂີ້ຄ້ານກໍຖືວ່າບໍ່ຖືກຕ້ອງ. ເປັນຜູ້ທີ່ລ້ຽງງ່າຍ, ແຕ່ຖ້າບຸກຄົນໃດດຳເນີນຊີວິດຢູ່ດ້ວຍຄວາມລ້ຽງຍາກ ສະແດງວ່າບໍ່ເປັນໄປຕາມຫຼັກພະທຳມະວິໄນຂອງພະບໍລົມສາສະດາ. ສະນັ້ນ ການກ່າວທຳມະໃນມື້ນີ້ ໃນມື້ວັນສິນມື້ນີ້ ວັນສິນດັບເດືອນ 3 ກໍຄົງຈະເຫັນສົມຄວນແກ່ເວລາ. ອາດຕະມາຖ່າຍທອດຈາກບ້ານເກີດຂອງຕົນເອງ, ບ້ານວໍນະຄອນ ເມືອງຈຳປາສັກ ຢູ່ໃນຫ້ອງ, ພະຍາຍາມເວົ້າຄ່ອຍໆ ຢ້ານລົບກວນຄົນອື່ນ, ຈຶ່ງເຫັນວ່າສົມຄວນແກ່ເວລາ. ຫວັງຢ່າງຍິ່ງວ່າການຖ່າຍທອດທຳມະມື້ນີ້ຄົງຈະເກີດປະໂຫຍດແກ່ສາທຸຊົນພຸດທະບໍລິສັດທັງຫຼາຍທີ່ມາຕິດຕາມຮັບຟັງບໍ່ຫຼາຍກໍໜ້ອຍ. ທ້າຍທີ່ສຸດຂໍອວຍພອນໃຫ້ແກ່ທຸກທ່ານຈົ່ງມີແຕ່ອາຍຸໝັ້ນຂວັນຍືນ, ປະສົບສຸກອັນໄພບູນ, ຈະເລີນດ້ວຍສິນດ້ວຍທຳຂອງພະບໍລົມສາສະດາສຳມາສຳພຸດທະເຈົ້າ, ມີໂອກາດໄດ້ດວງຕາເຫັນທຳ, ນຳຕົນໃຫ້ພົ້ນທຸກເຖິງສຸກອັນໄພບູນ, ກ່າວຄືມັກຜົນນິບພານ ດ້ວຍກັນທຸກທ່ານທຸກຄົນເທີ້ນ.